ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນພຸດ ວັນທີ 26 ສິງຫາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ນະຄອນຫຼວງວຽງຈັນ ຍົກລະດັບທິດສະດີການເມືອງການປົກຄອງຂັ້ນກາງ. ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ໄດ້ປິດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 6 ພ້ອມທັງເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 7 ແລະ ທິດສະດີການເມືອງຂັ້ນຕົ້ນຮຸ່ນທີ 16, 18 ແລະ ຫົວຂໍ້ສະເພາະໜ່ວຍພັກຮາກຖານບ້ານຮຸ່ນທີ 14, 19 ພາຍໃນນະຄອນຫຼວງວຽງຈັນຂຶ້ນ ໃນວັນທີ 25 ສິງຫາ 2026 ພາຍໃຕ້ການເປັນປະທານຮ່ວມຂອງສະຫາຍ ປະລິນຍາເອກ ອະນຸພາບ ຕຸນາລົມ, ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ສະຫາຍ ປະລິນຍາເອກ ພູທອນ ແກ້ວດວງມະນີ, ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ. ໃນພິທີ ສະຫາຍ ນາງ ວຽງພອນ ແກ້ວຄຸນສີ ກຳມະການພັກນະຄອນຫຼວງວຽງຈັນ, ເລຂາໜ່ວຍພັກຮາກຖານ, ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບກ່ຽວກັບການຈັດຕັ້ງປະຕິບັດການຮຽນການສອນທິດສະດີການເມືອງຂັ້ນກາງຮຸ່ນທີ 6 ເຊິ່ງໄດ້ເລີ່ມການຮຽນການສອນມາແຕ່ວັນທີ 2 ກຸມພາ 2026 ໂດຍມີນັກສຶກສາເຂົ້າຮ່ວມ 57 ຄົນ, ຍິງ 22 ຄົນ ທີ່ມາຈາກ 29 ພາກສ່ວນພາຍໃນນະຄອນຫຼວງວຽງຈັນ, ມີ 13 ກຸ່ມວິຊາຮຽນ ແລະ ການລົງທັດສະນະສຶກສາ ແລະ ປ້ອງກັນບົດຈົບຊັ້ນ ຜ່ານການຄົ້ນຄວ້າຮ່ຳຮຽນ. ນັກສຶກສາສາມາດຍາດໄດ້ຜົນງານດ້ານການຮ່ຳຮຽນ ຊຶ່ງສະແດງອອກໃນການປະເມີນຜົນທັງໝົດ 15 ຄັ້ງ, ເຫັນວ່ານັກສຶກສາທີ່ໄດ້ຄະແນນດີເລີດມີ 720 ຄະແນນ, ຄະແນນດີຫຼາຍມີ 283 ຄະແນນ ແລະ ໄດ້ຄະແນນດີມີ 13 ຄະແນນ ແລະ ຜົນງານດ້ານອື່ນໆ. ການຮຽນການສອນໃນຄັ້ງນີ້ ເພື່ອຍົກລະດັບຄວາມຮູ້ທິດສະດີການເມືອງ, ແນວຄິດໄກສອນ ພົມວິຫານ, ແນວທາງນະໂຍບາຍຂອງພັກ, ການຄຸ້ມຄອງຂອງລັດ, ເຮັດໃຫ້ຜູ້ເຂົ້າຮ່ວມມີທັດສະນະຫຼັກໝັ້ນຊົນຊັ້ນກຳມະກອນ, ເຊື່ອໝັ້ນຕໍ່ການນຳພາຂອງພັກ, ເຊື່ອໝັ້ນຕໍ່ອຸດົມການ ກໍຄືພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ກໍຄືພັດທະນານະຄອນຫຼວງວຽງຈັນ, ພ້ອມທັງສ້າງໃຫ້ພະນັກງານລັດຖະກອນຢູ່ສູນກາງ ແລະ ນະຄອນຫຼວງວຽງຈັນ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄວາມສາມາດໃນການຄຸ້ມຄອງ ແລະ ຈັດຕັ້ງປະຕິບັດຕາມແນວທາງນະໂຍບາຍຂອງພັກໃຫ້ມີຜົນສຳເລັດຢ່າງແທ້ຈິງ. ໃນໂອກາດດັ່ງກ່າວ, ຍັງໄດ້ຜ່ານຂໍ້ຕົກລົງອະນຸມັດເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 6 ແລະ ມະຕິຕົກລົງເປີດຊຸດຮຽນທິດສະດີການເມືອງຂັ້ນຕົ້ນຮຸ່ນທີ 16, 18 ແລະ ຫົວຂໍ້ສະເພາະໜ່ວຍພັກຮາກຖານບ້ານຮຸ່ນທີ 14, 19 ພາຍໃນນະຄອນຫຼວງວຽງຈັນ, ພ້ອມທັງຮັບຟັງທິດຊີ້ນຳຈາກສະຫາຍປະລິນຍາເອກ ອະນຸພາບ ຕຸນາລົມ ເຊິ່ງໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້ຕະຫຼອດໄລຍະການຮ່ຳຮຽນ, ຝຶກຝົນຫຼໍ່ຫຼອມດ້ານທິດສະດີການຮຽນແມ່ນບັນຫາພື້ນຖານໃນການດຳລົງຊີວິດຂອງພວກສະຫາຍ. ຂ້າພະເຈົ້າມີຄວາມເຊື່ອໝັ້ນວ່າ ພວກສະຫາຍຈະໄດ້ມີການປ່ຽນແປງພຶດຕິກຳຕ່າງໆໃນການປະຕິບັດໜ້າທີ່ວຽກງານ, ສາມາດປ່ຽນແປງຈິນຕະນາການເກົ່າໄປສູ່ຈິນຕະນາການໃໝ່ທີ່ດີຍິ່ງໆຂຶ້ນ, ເປັນຕົ້ນ ຈາກທີ່ບໍ່ເຄີຍເວົ້າຈາປາໄສລ່ຽນໄຫຼ ຈະກາຍເປັນຜູ້ເວົ້າຈາປາໄສທີ່ລ່ຽນໄຫຼເກັ່ງ ແລະ ໜ້າຟັງ, ພ້ອມທັງມີທັດສະນະທີ່ດີຂຶ້ນ. ສ້າງຄວາມເຂັ້ມແຂງການຄຸ້ມຄອງຄວາມສ່ຽງ, ລະບົບເຕືອນໄພລ່ວງໜ້າ, ການກວດສອບບັນຊີສະຫະກອນສິນເຊື່ອເງິນຝາກປະຢັດ. ພິທີເປີດຝຶກອົບຮົມປະຕິບັດການໃນຫົວຂໍ້ ການຄຸ້ມຄອງຄວາມສ່ຽງ, ລະບົບເຕືອນໄພລ່ວງໜ້າ ແລະ ການກວດສອບບັນຊີສະຫະກອນສິນເຊື່ອ ແລະ ເງິນຝາກປະຢັດ ຈັດຂຶ້ນໃນວັນທີ 24 ຫາ 28 ສິງຫາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ວິສອນ ໄຊສົງຄາມ ຫົວໜ້າກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ວຸດທິພົງ ນຽນຫອມ ອະທິການບໍດີກົມກວດສອບບັນຊີສະຫະກອນ ກະຊວງກະສິກຳ ສະຫະກອນແຫ່ງລາຊະອານາຈັກໄທ ແລະ ທ່ານ ເຊບັກຕຽນ ດຸດດາ ຫົວໜ້າອົງການປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີວິທະຍາກອນຈາກລາຊະອານາຈັກໄທ ແລະ ສຳມະນາກອນຈາກບັນດາສາຂາທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳພາກເຂົ້າຮ່ວມ. ທ່ານ ວິສອນ ໄຊສົງຄາມ ໄດ້ກ່າວວ່າ ຈຸດປະສົງຫຼັກຂອງການຝຶກອົບຮົມໃນຄັ້ງນີ້ ເພື່ອແລກປ່ຽນບົດຮຽນກ່ຽວກັບການເສີມສ້າງຄວາມສາມາດໃນການບໍລິຫານຄວາມສ່ຽງ, ລະບົບເຕືອນໄພລ່ວງໜ້າ, ການວິເຄາະທາງດ້ານການເງິນ ແລະ ວຽກງານການກວດສອບບັນຊີສະຫະກອນ ແລະ ເງິນຝາກປະຢັດ ເພື່ອໃຫ້ການຝຶກອົບຮົມມີຄວາມໝາຍເລິກເຊິ່ງ ແລະ ເປັນເອກະພາບໃນການດຳເນີນການໃນຕໍ່ໜ້າ. ຂໍຮຽກຮ້ອງໃຫ້ຜູ້ເຂົ້າຮ່ວມຖືເອົາໂອກາດນີ້ປຶກສາຫາລື, ແລກປ່ຽນບົດຮຽນ ແລະ ຍາດແຍ່ງເອົາຄວາມຮູ້ນຳວິທະຍາກອນຜູ້ທີ່ມີປະສົບການໃຫ້ໄດ້ຫຼາຍທີ່ສຸດ ເພື່ອນຳໄປໝູນໃຊ້ໃນວຽກງານການຄຸ້ມຄອງສະຫະກອນສິນເຊື່ອ ແລະ ເງິນຝາກປະຢັດໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ທ່ານ ວຸດທິພົງ ນຽນຫອມ ໄດ້ກ່າວວ່າ ປັດຈຸບັນປະເທດໄທມີສະຫະກອນທີ່ຍັງດຳເນີນງານຢູ່ຫຼາຍກວ່າ 6,000 ແຫ່ງ, ມີສະມາຊິກຫຼາຍກວ່າ 11 ລ້ານຄົນ, ໃນນີ້ມີສະຫະກອນອອມຊັບຫຼາຍກວ່າ 1,300 ແຫ່ງ, ມີສະມາຊິກຫຼາຍກວ່າ 3 ລ້ານຄົນ ແລະ ທຶນດຳເນີນງານກວ່າ 3.75 ລ້ານບາດ. ສ່ວນສະຫະກອນສິນເຊື່ອຢູນຽນມີປະມານ 600 ແຫ່ງ, ສະມາຊິກປະມານ 800,000 ຄົນ ແລະ ທຶນດຳເນີນງານເກືອບ 70 ພັນລ້ານບາດ. ພ້ອມນັ້ນທ່ານຍັງໄດ້ເນັ້ນໜັກວ່າ ບໍ່ວ່າສະຫະກອນຈະຢູ່ໃນຮູບແບບໃດ, ສິ່ງສຳຄັນແມ່ນການຮັກສາຄວາມໝັ້ນຄົງ, ການບໍລິຫານຄວາມສ່ຽງຢ່າງເໝາະສົມ ແລະ ການສ້າງຄວາມເຊື່ອໝັ້ນໃຫ້ສະມາຊິກ. ພາລະກິດບໍ່ພຽງແຕ່ແມ່ນການກວດສອບບັນຊີໃຫ້ສຳເລັດ, ແຕ່ແມ່ນການເຮັດໃຫ້ຂໍ້ມູນທາງດ້ານການເງິນສາມາດນຳໄປໃຊ້ປະໂຫຍດໄດ້, ຊ່ວຍໃຫ້ຜູ້ກ່ຽວຂ້ອງເຫັນສະຖານະ ແລະ ຄວາມສ່ຽງຂອງສະຫະກອນໄດ້ໄວຂຶ້ນ. ການຝຶກອົບຮົມໃນຄັ້ງນີ້ບໍ່ແມ່ນການຖ່າຍທອດແນວທາງຈາກໄທໄປສູ່ລາວຝ່າຍດຽວ, ແຕ່ເປັນເວທີແລກປ່ຽນຮຽນຮູ້ຮ່ວມກັນລະຫວ່າງສອງປະເທດ. ຫວັງວ່າການຮ່ວມມືລະຫວ່າງໜ່ວຍງານຂອງທັງສອງປະເທດຈະມີຄວາມຕໍ່ເນື່ອງ ແລະ ແໜ້ນແຟ້ນຍິ່ງຂຶ້ນ. ໃນໂອກາດນີ້, ທ່ານ ເຊບັກຕຽນ ດຸກດາ ກໍໄດ້ກ່າວຕ້ອນຮັບຜູ້ເຂົ້າຮ່ວມ, ພ້ອມທັງສະແດງຄວາມຍິນດີແທນອົງກອນ DGRV ທີ່ໄດ້ເປັນເຈົ້າພາບສະໜັບສະໜູນການຝຶກອົບຮົມຄັ້ງນີ້ໃຫ້ກາຍເປັນຈິງ, ພ້ອມທັງຍົກໃຫ້ເຫັນວ່າໃຫ້ຄວາມສຳຄັນກັບແນວຄິດການແລກປ່ຽນປະສົບການລະຫວ່າງປະເທດພາຍໃນພາກພື້ນດຽວກັນ ຫຼື ເອີ້ນວ່າການແລກປ່ຽນປະເທດກຳລັງພັດທະນາ ເພື່ອເປີດໂອກາດໃຫ້ຄູ່ຮ່ວມງານໄດ້ແລກປ່ຽນຄວາມຮູ້ຈາກປະສົບການຕົວຈິງເຊິ່ງກັນແລະກັນ. ໂຄງການພາກພື້ນຂອງ DGRV ລວມເຂົ້າກັນທາງດ້ານເສດຖະກິດ ຜ່ານລະບົບການຮ່ວມມືແບບຍືນຍົງໃນອາຊີ, ເຊິ່ງເຮັດໃຫ້ຄູ່ຮ່ວມງານໃນລາວ, ຫວຽດນາມ, ໄທ, ຟີລິບປິນ, ແຕ່ລະປະເທດຈະມີບົດບາດ ແລະ ເສັ້ນທາງການພັດທະນາແຕກຕ່າງກັນ, ແຕ່ລາວ ແລະ ໄທມີຄວາມສົນໃຈຮ່ວມກັນໃນການສ້າງສະຖາບັນການເງິນຮ່ວມມືທີ່ເຂັ້ມແຂງ, ໂປ່ງໃສ ແລະ ຍືນຍົງ. ການຝຶກອົບຮົມໃນຄັ້ງນີ້ຈະໄດ້ຮຽນຮູ້ດ້ານທິດສະດີ ແລະ ພາກປະຕິບັດຕົວຈິງ ຄື ຂະບວນການກວດສອບບັນຊີ ແລະ ການຕິດຕາມຜົນການກວດສອບບັນຊີສະຫະກອນສິນເຊື່ອ ແລະ ເງິນຝາກປະຢັດ, ການວິເຄາະຖານະການເງິນ ແລະ ຜົນການດຳເນີນງານ, ລະບົບເຝົ້າລະວັງ ແລະ ເຕືອນໄພລ່ວງໜ້າທາງດ້ານການເງິນ, ກອບກົດໝາຍ, ລະບຽບການ ແລະ ບົດບາດຂອງໜ່ວຍງານຄຸ້ມຄອງ ແລະ ລະບົບການຄວບຄຸມພາຍໃນ ແລະ ການບໍລິຫານຄວາມສ່ຽງ, ເຕັກໂນໂລຊີ ແລະ ການຈັດການຂໍ້ມູນ ເພື່ອການກວດສອບບັນຊີ, ການນຳສະເໜີວຽກກຸ່ມວິເຄາະສະພາບຄວາມທ້າທາຍ ແລະ ການສະເໜີແນວທາງພັດທະນາລະບົບການເກັບກຳ ດູແລສະຫະກອນສິນເຊື່ອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ການຝຶກອົບຮົມໃນຄັ້ງນີ້ເປັນການເລີ່ມຕົ້ນຮ່ວມກັນລະຫວ່າງສາມພາກສ່ວນ ຄື NBFISD ພາຍໃຕ້ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການ DGRV ແລະ CEAD. ສຳເລັດການຍົກລະດັບຄວາມປອດໄພທາງໄຊເບີຂໍ້ມູນ ແລະ ຕິດຕາມກວດກາລະບົບລວມສູນ. ພິທີປິດຝຶກອົບຮົມຄວາມປອດໄພທາງໄຊເບີ, ຄວາມປອດໄພຂອງຂໍ້ມູນ ແລະ ບັນດາມາດຕະການຕິດຕາມກວດກາລະບົບລວມສູນ ຈັດຂຶ້ນເມື່ອບໍ່ດົນມານີ້ ຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໂດຍເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະພັກ, ຄະນະກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ພະແນກຊ່ຽວຊານຈາກກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມດັ່ງກ່າວຈັດຂຶ້ນໃນວັນທີ 14 ຫາວັນທີ 22 ສິງຫາ 2026 ໂດຍອີງຕາມຂໍ້ຕົກລົງວ່າດ້ວຍການອະນຸມັດຈັດຝຶກອົບຮົມເລກທີ 6187/ຂກທ ແລະ ໜັງສືສະເໜີຂອງອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງໄລຍະ 9 ວັນທີ່ຜ່ານມາ, ນັກສຳມະນາກອນໄດ້ຮັບການຖ່າຍທອດຄວາມຮູ້ພາກທິດສະດີ ແລະ ພາກປະຕິບັດຕົວຈິງ ຈາກຄະນະຊ່ຽວຊານສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງມີເນື້ອໃນສຳຄັນຄື ການສ້າງຄວາມຮັບຮູ້ດ້ານຄວາມປອດໄພຂອງຂໍ້ມູນ, ການຍົກລະດັບຄວາມເຂົ້າໃຈກ່ຽວກັບຄວາມສ່ຽງໄພຂົ່ມຂູ່ທາງໄຊເບີ, ຫຼັກການປ້ອງກັນຂໍ້ມູນສ່ວນບຸກຄົນ ແລະ ການນຳໃຊ້ເຕັກໂນໂລຊີປັນຍາປະດິດ AI ເຂົ້າໃນວຽກງານຢ່າງປອດໄພ, ໂດຍຫຼີກລ່ຽງການປ້ອນຂໍ້ມູນທີ່ອ່ອນໄຫວ, ມາດຕະການຕິດຕາມກວດກາລວມສູນ, ໄດ້ຮຽນຮູ້ການຄຸ້ມຄອງລະບົບການນຳໃຊ້ຊອບແວຕິດຕາມເຫດການລວມສູນ, ຊອບແວປ້ອງກັນການຮົ່ວໄຫຼຂອງຂໍ້ມູນ ແລະ ລະບົບຕິດຕາມເຊີເວີ, ການຍົກລະດັບຄວາມປອດໄພທາງໄຊເບີຂັ້ນສູງ, ການຝຶກປະຕິບັດການຄົ້ນຫາ, ຂຸດຄົ້ນຊ່ອງໂຫວ່ຂອງແອັບພລິເຄຊັນ, ການວິເຄາະມັນແວ, ເຕັກນິກການລວບລວມຂໍ້ມູນຈາກແຫຼ່ງເປີດ, ການຮັກສາຄວາມປອດໄພໃນລະບົບ ແລະ ການຊ້ອມຮົບທາງໄຊເບີຈຳລອງ, ການໂຈມຕີປ້ອງກັນ ແລະ ການແກ້ໄຂເຫດການສຸກເສີນຕົວຈິງ, ເຊິ່ງຜ່ານການທົດສອບ ແລະ ປະເມີນຜົນໃນວັນສຸດທ້າຍ. ນັກສຳມະນາກອນ 16 ສະຫາຍ ມີຄວາມຕັ້ງໜ້າ, ມີຄວາມຮັບຜິດຊອບສູງ ແລະ ສາມາດກຳແໜ້ນທິດສະດີການນຳໃຊ້ເຄື່ອງມືລະບົບການກວດກາຄວາມປອດໄພ, ລວມເຖິງການຮັບມືກັບເຫດການສຸກເສີນທາງໄຊເບີໄດ້ເປັນຢ່າງດີ. ໃນໂອກາດນີ້, ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ກໍໄດ້ສະແດງຄວາມຊົມເຊີຍ ແລະ ຂອບໃຈຄະນະຊ່ຽວຊານສາທາລະນະລັດສັງຄົມນິຍົມຫວຽດນາມ ແລະ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ທີ່ໄດ້ໃຫ້ການຮ່ວມມືອຳນວຍຄວາມສະດວກທຸກດ້ານ, ເຮັດໃຫ້ຊຸດຝຶກອົບຮົມຄັ້ງນີ້ບັນລຸຜົນຢ່າງຈົບງາມ, ເຊິ່ງເປັນບາດກ້າວສຳຄັນໃນການຍົກລະດັບຄວາມເຂັ້ມແຂງດ້ານຄວາມປອດໄພທາງໄຊເບີ ແລະ ຂໍ້ມູນພົນລະເມືອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມປອດໄພ ແລະ ທັນສະໄໝ. ສ້າງຂະບວນການຄຳນັບຮັບຕ້ອນວັນຍຶດອຳນາດຄົບຮອບ 51 ປີ. ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຈັດຂະບວນການອອກແຮງງານລວມ ເພື່ອຄຳນັບຮັບຕ້ອນວັນຍຶດອຳນາດຄົບຮອບ 51 ປີ, ວັນທີ 23 ສິງຫາ 1975 ຫາວັນທີ 23 ສິງຫາ 2026 ຈັດຂຶ້ນໃນວັນທີ 22 ສິງຫາ 2026 ເຊິ່ງນຳພາໂດຍທ່ານ ສັນຕິ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການ, ຕາແສງບ້ານ ແລະ ປະຊາຊົນເຂົ້າຮ່ວມ. ຂະບວນການອອກແຮງງານໃນຄັ້ງນີ້ ໄດ້ຈັດຕັ້ງປະຕິບັດຢູ່ເສັ້ນທາງສາຍຫຼັກຫ້າເສັ້ນທາງຄື ຖະໜົນສຸພານຸວົງ ເລີ່ມແຕ່ໄຟແດງສະໜາມບິນ, ໄຟແດງແຜນການ ແລະ ການລົງທຶນ, ມອບໃຫ້ບ້ານສີຖານ, ໂຮງຮຽນວຽງຈັນໂຮຈິມິງ, ບ້ານຂຸນຕາທ່າ, ບ້ານຂຸນຕາທົ່ງ, ບ້ານນາຄຳ, ບ້ານອຸໂມງ, ບ້ານໜອງປາໄນ, ບ້ານວັດໄຕນ້ອຍທ່າ, ບ້ານວັດໄຕນ້ອຍທົ່ງ, ບ້ານວັດໄຕໃຫຍ່ທົ່ງ, ບ້ານວັດໄຕ, ໃຫຍ່ທ່າ ແລະ ບ້ານອາກາດ, ຖະໜົນຫຼວງພະບາງ ເລີ່ມແຕ່ໄຟແດງສະໜາມບິນ ສາມແຍກສີໄຄ ມອບໃຫ້ບ້ານສີໄຄທ່າ, ບ້ານສີໄຄທົ່ງ, ບ້ານເມືອງວາທ່າ, ບ້ານເມືອງວາທົ່ງ, ກອງບັນຊາການ ປກສ ເມືອງສີໂຄດຕະບອງ, ບ້ານຍາພະ, ບ້ານເມືອງວາທ່າ, ໂຮງຮຽນ ມ.ຕົ້ນສີໄຄ, ມ.ຕົ້ນແສງສະຫວັນ, ຖະໜົນອາຊຽນ ເລີ່ມແຕ່ໄຟແດງໜອງດ້ວງ, ໄຟແດງອາກາດ ມອບໃຫ້ບ້ານໜອງດ້ວງເໜືອ, ບ້ານໜອງດ້ວງໃຕ້, ບ້ານນາຄຳ, ບ້ານອຸໂມງ, ບ້ານວັດໄຕ, ໃຫຍ່ທົ່ງ, ບ້ານໜອງສະໂນ, ບ້ານອາກາດ, ກອງພັນໃຫຍ່ 703, ກອງສະໜາມບິນພົນລະເຮືອນ, ຖະໜົນໜອງບົວທອງ ໜອງບຶກ ເລີ່ມແຕ່ໄຟແດງໜອງບົວທອງ, ໄຟແດງໜອງບຶກ ມອບໃຫ້ບັນດາຫ້ອງການບ້ານ ແລະ ຫົວໜ່ວຍທຸລະກິດຕາມການແບ່ງປັນ ເພື່ອເຮັດໃຫ້ສະພາບແວດລ້ອມອ້ອມຂ້າງສຳນັກງານ, ອົງການ, ເສັ້ນທາງສາຍຫຼັກ ແລະ ຕາມຈຸດຊຸມຊົນຕ່າງໆພາຍໃນເມືອງ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ສະອາດ ແລະ ຈົບງາມ. ການຈັດຂະບວນການອອກແຮງງານໃນຄັ້ງນີ້ ບໍ່ພຽງແຕ່ເປັນການລະນຶກເຖິງມູນເຊື້ອອັນສະຫງ່າລາສີ ແລະ ຜົນງານການປະຕິບັດຂອງບັນຍຶດອຳນາດເທົ່ານັ້ນ, ແຕ່ຍັງເປັນການປຸກລະດົມຂົນຂວາຍຈິດໃຈຮັກຊາດ, ສ້າງຈິດສຳນຶກໃຫ້ປະຊາຊົນຮັກສາຄວາມສະອາດ ແລະ ສິ່ງແວດລ້ອມ, ທັງຮັດແໜ້ນຄວາມສາມັກຄີພາຍໃນຊຸມຊົນໃຫ້ແໜ້ນແຟ້ນຍິ່ງຂຶ້ນ. ຜ່ານການຈັດຕັ້ງປະຕິບັດຂະບວນການອອກແຮງງານລວມໃນຄັ້ງນີ້ ສາມາດບັນລຸໄດ້ຕາມຄາດໝາຍທີ່ວາງໄວ້, ເຮັດໃຫ້ເມືອງສີໂຄດຕະບອງມີຄວາມສະອາດງາມຕາ ແລະ ພ້ອມແລ້ວທີ່ຈະກ້າວເຂົ້າສູ່ບັນຍາກາດການສະເຫຼີມສະຫຼອງວັນປະຫວັດສາດຂອງຊາດຢ່າງເປັນຂະບວນການຟົດຟື້ນ. ບັນດາກົງສູນກິດຕິມະສັກສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຍີ່ປຸ່ນ ປະກອບສ່ວນສຳຄັນໃນການພັດທະນາເສດຖະກິດສັງຄົມ. ສະຖານເອກອັກຄະລັດຖະທູດສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປະເທດຍີ່ປຸ່ນ ຈັດກອງປະຊຸມປຶກສາຫາລືກັບບັນດາກົງສູນກິດຕິມະສັກສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປະເທດຍີ່ປຸ່ນ ເຊິ່ງປະກອບມີຫ້າແຫ່ງຄື ກົງສູນກິດຕິມະສັກສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳກຽວໂຕ, ໂອກິນາວາ, ຮາໂກດາເຕະ, ນາໂກຢາ ແລະ ຟຸຄຸໂອກະ ຈັດຂຶ້ນເມື່ອບໍ່ດົນມານີ້ ຢູ່ສະຖານທູດດັ່ງກ່າວ, ໂດຍມີທ່ານ ອຳໄພ ກິ່ງດາວົງ ເອກອັກຄະລັດຖະທູດສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປະເທດຍີ່ປຸ່ນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ຈັດຂຶ້ນເປັນຄັ້ງທີ 3 ເພື່ອກວດກາ ແລະ ປະເມີນການປະຕິບັດໜ້າທີ່ຂອງບັນດາກົງສູນກິດຕິມະສັກ, ຮັບຟັງການລາຍງານຈາກບັນດາກົງສູນກິດຕິມະສັກ ກ່ຽວກັບຜົນການເຄື່ອນໄຫວຂອງຕົນໃນໄລຍະທີ່ຜ່ານມາ ແລະ ແຜນການເຄື່ອນໄຫວໃນຕໍ່ໜ້າ, ເຊິ່ງບັນດາກົງສູນກິດຕິມະສັກໄດ້ຕັ້ງໜ້າເຄື່ອນໄຫວປະກອບສ່ວນໃນການຮັດແໜ້ນການພົວພັນຮ່ວມມືລະຫວ່າງ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນ, ເປັນຕົ້ນ ໂຄງການຜັນຊ້າງອາຊີຢູ່ສວນສັດກຽວໂຕ, ໂຄງການສ້າງຫໍຊ້ຽນພະພຸດທະຮູບມິດຕະພາບ ແລະ ໄມຕີຈິດລາວ-ຍີ່ປຸ່ນ ຢູ່ແຂວງຈຳປາສັກ, ໂຄງການຜ່າຕັດປາກແຫວ່ງເພດານໂວກ ໂດຍບໍ່ໄດ້ເສຍຄ່າ, ໂຄງການຜະລິດເຫຼົ້າຂາວລາວຢູ່ແຂວງອັດຕະປື ເພື່ອໄປຂາຍຢູ່ຍີ່ປຸ່ນ, ໂຄງການທັດສະນະສຶກສາສຳລັບນັກຮຽນສາມັນ ແລະ ອື່ນໆ. ພ້ອມນີ້ບັນດາກົງສູນກິດຕິມະສັກຍັງໄດ້ເຄື່ອນໄຫວສົ່ງເສີມການພົວພັນຮ່ວມມືໃນຫຼາຍຂະແໜງການ ເປັນຕົ້ນ ການພັດທະນາຊັບພະຍາກອນມະນຸດ, ກະສິກຳ ແລະ ສາທາລະນະສຸກ, ເຊິ່ງລວມທັງການຊ່ວຍເຫຼືອລ້າ ແລະ ໂຄງການພັດທະນາເສດຖະກິດສັງຄົມຮ່ວມກັບທ້ອງຖິ່ນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກນີ້ຍັງມີແຜນຈະເຄື່ອນໄຫວເພີ່ມທະວີການຮ່ວມມືໃນຫຼາຍຂົງເຂດຕື່ມອີກໃນຊຸມປີຕໍ່ໜ້າ. ທ່ານ ອຳໄພ ກິ່ນດາວົງ ໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ປະກອບສ່ວນຂອງບັນດາກົງສູນກິດຕິມະສັກ ເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມທັງການປະກອບສ່ວນຈັດງານບຸນລາວປະຈຳປີຢູ່ນະຄອນຫຼວງໂຕກຽວ ແລະ ກິດຈະກຳອື່ນໆຂອງສະຖານທູດກໍຄື ການຈັດກິດຈະກຳເພື່ອຮັດແໜ້ນການພົວພັນມິດຕະພາບລະຫວ່າງສອງປະເທດ ແລະ ໃນໂອກາດຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ຍີ່ປຸ່ນ. ພ້ອມນີ້, ທ່ານຍັງໄດ້ເນັ້ນໃຫ້ບັນດາກົງສູນກິດຕິມະສັກ ທົບທວນຄືນພາລະບົດບາດ, ໜ້າທີ່ ແລະ ຂໍ້ກຳນົດຂອງກົງສຸນກິດຕິມະສັກ ແລະ ຊຸກຍູ້ໃຫ້ບັນດາກົງສຸນກິດຕິມະສັກ ສືບຕໍ່ເຄື່ອນໄຫວຕາມພາລະບົດບາດຂອງຕົນຢ່າງຕັ້ງໜ້າ, ສະເໜີໃຫ້ບັນດາກົງສຸນກິດຕິມະສັກ ສົ່ງບົດລາຍງານປະຈຳໄຕມາດ ກ່ຽວກັບການເຄື່ອນໄຫວຂອງຕົນໃຫ້ສະຖານທູດເປັນປົກກະຕິ ແລະ ສະເໜີໃຫ້ບັນດາກົງສຸນກິດຕິມະສັກ ເຄື່ອນໄຫວສົ່ງເສີມການຄ້າ, ການລົງທຶນ, ການແລກປ່ຽນວັດທະນະທຳ ແລະ ການໄປມາຫາສູ່ລະຫວ່າງປະຊາຊົນສອງຊາດໃຫ້ຫຼາຍຂຶ້ນໃນອະນາຄົດ, ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດຮອບດ້ານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ມາເລເຊຍປະເຊີນກັບບັນຫາມົນລະພິດທາງອາກາດ. ທ່ານ ຊູນ ແຄຣບຣີ ອາມັດ ລັດຖະມົນຕີກະຊວງສາທາລະນະສຸກມາເລເຊຍ ໄດ້ເປີດເຜີຍວ່າ ຈຳນວນຄົນເຈັບເປັນພະຍາດຫອບຫືດເພີ່ມຂຶ້ນ 259% ຈາກ 61 ຄົນເປັນ 219 ຄົນ, ໃນຂະນະທີ່ຄົນເຈັບທີ່ຕິດເຊື້ອທາງເດີນຫາຍໃຈສ່ວນເທິງເພີ່ມຂຶ້ນ 124% ຈາກ 1,000 ກວ່າຄົນເປັນ 3,000 ກວ່າຄົນ ໃນລະຫວ່າງວັນທີ 9 ຫາວັນທີ 22 ສິງຫາທີ່ຜ່ານມາ, ທ່າມກາງສະຖານະການມົນລະພິດທາງອາກາດທີ່ສົ່ງຜົນກະທົບຕໍ່ຫຼາຍພື້ນທີ່ຂອງປະເທດ. ຂ່າວລະບຸວ່າ ໃນເວລາ 8 ໂມງເຊົ້າຂອງວັນທີ 23 ສິງຫາທີ່ຜ່ານມາ, ດັດຊະນີມົນລະພິດທາງອາກາດຢູ່ໃນລະດັບທີ່ບໍ່ດີຕໍ່ສຸຂະພາບໃນເຈັດພື້ນທີ່, ໃນນັ້ນ ຫ້າພື້ນທີ່ແມ່ນຢູ່ໃນລັດຊາລາວັກ ທາງພາກເໜືອຂອງເກາະບໍນຽວ ຄື ເຊຣຽນ 197, ກູຊິງ 185, ຊີອາມານ 179, ຊາມາຣາຮານ 176 ແລະ ຊາລີເຢ 128. ສ່ວນອີກສອງພື້ນທີ່ແມ່ນ ຊູໄງຕານີ ໃນລັດເຄດະ ແລະ ໄທປິງ ໃນລັດເປຣັກ, ຊຶ່ງສອງສະຖານທີ່ມີດັດຊະນີ 126. ເກນການປະເມີນຄຸນນະພາບອາກາດຂອງມາເລເຊຍ ກຳນົດຄ່າດັດຊະນີ API 0 ຫາ 50 ຢູ່ໃນລະດັບທີ່ດີ, 50 ຫາ 100 ແມ່ນຢູ່ໃນລະດັບປານກາງ, 100 ຫາ 200 ແມ່ນຢູ່ໃນລະດັບທີ່ບໍ່ດີຕໍ່ສຸຂະພາບ, 201 ຫາ 300 ແມ່ນຢູ່ໃນລະດັບທີ່ບໍ່ດີຕໍ່ສຸຂະພາບຢ່າງຫຼວງຫຼາຍ ແລະ 300 ຂຶ້ນໄປແມ່ນຢູ່ໃນລະດັບອັນຕະລາຍ. ສຳລັບອາການຄົນເຈັບທີ່ກ່ຽວຂ້ອງກັບຄວາມຮ້ອນ, ທ່ານ ຊູນເຄບຣີ ກ່າວວ່າ ມີລາຍງານ 90 ຄົນ ໃນລະຫວ່າງວັນທີ 26 ກໍລະກົດ ຫາ 15 ສິງຫາ, ຊຶ່ງປະກອບມີອາການອ່ອນເພຍຈາກຄວາມຮ້ອນ 71 ຄົນ, ເປັນລົມແດດ 14 ຄົນ ແລະ ຫ້າຄົນມີອາການກ້າມຊີ້ນຫົດເກັງຈາກຄວາມຮ້ອນ. ຈາກາຕາຕັ້ງເປົ້າໝາຍຈະມີລົດເມໄຟຟ້າຫຼາຍກວ່າ 10,000 ຄັນໃນປີ 2030. ອຳນາດການປົກຄອງນະຄອນຈາກາຕາ ປະເທດອິນໂດເນເຊຍ ວາງເປົ້າໝາຍຈະມີລົດເມໄຟຟ້າຢ່າງໜ້ອຍ 10,000 ຄັນ ໃຫ້ບໍລິການທົ່ວເມືອງໃນປີ 2030 ຊຶ່ງເປັນສ່ວນໜຶ່ງຂອງແຜນການຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ ແລະ ມົນລະພິດທາງອາກາດ. ປັດຈຸບັນ ຈາກາຕາມີລົດເມໄຟຟ້າ 500 ຄັນທີ່ໃຫ້ບໍລິການ ແລະ ລົດເມໄຟຟ້າໃນອະນາຄົດຈະປະກອບມີລົດເມທີ່ໃຊ້ພະລັງງານໄຮໂດຣເຈນ ແລະ ໄຮບຣິດ. ບົດລາຍງານລະບຸວ່າ ຈາກາຕາຕັ້ງເປົ້າໝາຍຈະຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ 30% ພາຍໃນປີ 2030 ແລະ ບັນລຸການປ່ອຍອາຍພິດເຮືອນແກ້ວສຸດທິເປັນສູນໃນປີ 2050 ໂດຍມີການຂົນສົ່ງຈຸດສຳຄັນກວມເອົາ 52% ຂອງການປ່ອຍອາຍພິດເຮືອນແກ້ວໂດຍກົງທັງໝົດຂອງເມືອງ. ມີເປົ້າໝາຍຈະເພີ່ມອັດຕາສ່ວນການເດີນທາງໂດຍກົງ ໂດຍການຂົນສົ່ງສາທາລະນະເປັນ 55% ພາຍໃນປີ 2045 ໂດຍການຂະຫຍາຍເຄືອຂ່າຍການຂົນສົ່ງສາທາລະນະ, ສົ່ງເສີມການພັດທະນາພື້ນທີ່ອ້ອມຮອບລະບົບການຂົນສົ່ງມວນຊົນ ແລະ ການຈັດຕັ້ງປະຕິບັດມາດຕະການຫຼຸດຜ່ອນການນຳໃຊ້ຍານພາຫະນະສ່ວນຕົວ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 26 ສິງຫາ 2026. ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນຍັງພາດຜ່ານຢູ່ພາກເໜືອຂອງປະເທດລາວ, ປ່ອງເຂົ້າສູ່ລົມພາຍຸເຂດຮ້ອນນາລາ ຫົວທີ 19 ປະຈຳປີ 2026 ທີ່ກຳລັງເຄື່ອນທີ່ຢູ່ທະເລຈີນໃຕ້ຕອນເທິງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ນ້ຳຖ້ວມຍື່ງ, ດິນເຈື່ອນ, ນ້ຳອັ່ງຂັງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍ 19 ຫາ 29 ອົງສາ. ແຂວງຫົວພັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 27 ອົງສາ. ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 27 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 25 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 30 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງຫຼວງພະບາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 25 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 32 ອົງສາ. ແຂວງໄຊຍະບູລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 31 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 31 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 28 ອົງສາ. ແຂວງວຽງຈັນ ມີເຝືອບໜາປົກຫຸ້ມ ແລະ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 31 ອົງສາ. ແຂວງບໍລິຄຳໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 28 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 28 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 28 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 16 ຫາ 31 ອົງສາ. ແຂວງສາລະວັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 30 ອົງສາ. ແຂວງເຊກອງ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 30 ອົງສາ. ແຂວງອັດຕະປື ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 30 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.